ກໍຢາກຈະຖາມໄປຈົວສາມະເນນເນາະ ທີ່ຢູ່ໃນສະຖານທີ່ນີ້. ພະອາຈານມີນິທານຢູ່ສາມເລື່ອງ. ອ້າຍຈົວຢາກຟັງນິທານເລື່ອງໃດ? ມີສາມຊ້ອຍໃຫ້ເລືອກ. ໜຶ່ງ ນິທານງູ, ສອງ ນິທານເຕົ່າ, ສາມ ນິທານຜີ. ໂອ້ ຢາກຟັງເລື່ອງຜີບໍ? ເອົ້າ ໝູ່ເຈົ້າບໍ່ຢ້ານຜີຫວາ? ເອົາ ຜີກໍຜີເນາະ. ຈະເລົ່ານິທານເລື່ອງຜີສູ່ຟັງເດີ້. ຜີ ຕັ້ງຊື່ວ່າຜີຫຍັງດີເນາະ? ເອົາ ພະອາຈານຕັ້ງຊື່ເລື່ອງນິທານໃຫ້ ຜີພູເຂົາຄວາຍ ຄືບໍ່? ເປັນຕາຢ້ານເນາະ. ເອົາ ເວົ້າໃຫ້ມັນເປັນຕາຢ້ານແດ່ຈັກໜ້ອຍ ເວົ້າເລື່ອງຜີກໍໄດ້. ໃນອະດີດເນາະ ພິກຂຸພະສົງນີ້ 500 ອົງ ໄປຮຽນກຳມະຖານນຳພະສຳມາສຳພຸດທະເຈົ້າ ໄປປະພຶດວັດປະຕິບັດທຳພຸ້ນແຫຼະ ເຂົ້າປ່າເລິກເນາະ ປະເທດອິນເດຍ. ຄັນແມ່ນບ້ານເຮົາກໍພູເຂົາຄວາຍພຸ້ນແຫຼະ ພູເຂົາຄວາຍ ພູພະນັງພຸ້ນແຫຼະ. ເຂົ້າໄປແລ້ວໄປປະຕິບັດທຳ ຕົ້ນໄມ້ໃຫຍ່ງາມແບບນີ້ແຫຼະ ອ້າຍຈວຍ. ພະພິກຂຸກໍວ່າ ມັນສະອາດສະອ້າງດີ ກໍເລີຍຕົກລົງປົງໃຈກັນວ່າ ເອົາສະຖານທີ່ນີ້ແຫຼະ ນັ່ງໄຫວ້ພະສວດມົນ ຍ່າງຈົງກົມ ເຊົ້າເພນແລງ. ພໍດີໃນຫັ້ນນະ ມັນມີລຸກຂະເທວະດາ ທຸກໆຕົ້ນໄມ້ຫັ້ນແຫຼະ ມີລຸກຂະເທວະດາ. ລຸກຂະເທວະດານີ້ເກັ່ງບາລະມີຂອງພະສົງຜູ້ມີສິນນະ. ພະສົງໄປຢູ່ໃຕ້ຕົ້ນໄມ້ແລ້ວລົງມາ ເອົາລູກລົງມານີ້ ມີລູກມີເຕົ້າເຮືອນເຂົາໄດ໋ຢູ່ເທິງ ກໍເລີຍເອົາລູກ ພາລູກລົງມາ ຄິດວ່າພະສົງນີ້ຈະມາພັກພຽງແຕ່ 3 ມື້ 2 ມື້ເທົ່ານັ້ນ. ພະສົງນີ້ພັກໄປພັກມາແລ້ວ ຕິດອົກຕິດໃຈ ປ່າມັນຮົ່ມເຢັນ ຈະເລີນສະມະທຳກໍໄປໄດ້ດີ. ກໍເລີຍວ່າຕົກລົງປົງໃຈ ເອົ້າ ຈຳພັນສາ 3 ເດືອນ. 3 ເດືອນນີ້ເທວະດານີ້ ລະດູຝົນບໍ່ໄດ້ຢູ່ປາສາດວິມານຂອງເຈົ້າຂອງເລີຍ ມີຄວາມລຳບາກ. ກໍເລີຍວ່າ ພະພິກຂຸນີ້ບໍ່ໄປຈັກເທື່ອເລີຍແຫຼະ. ມີທັງເທວະດາ ແລະກໍອະສຸລະກາຍໃນປ່າຫັ້ນ ຜີດິບ ເວົ້າພາສາບ້ານເຮົາ ກໍເລີຍຊິໄລ່ ບໍ່ຕ້ອນຮັບ ໄລ່ພະສົງ 500 ອົງນີ້. ຍ່າງຈົງກົມໄປ ໄອ້ຈົວ ຄູບາຍ່າງຈົງກົມໄປຊີ້ ປາກົດກາຍໃຫ້ເຫັນ. ມາໃໝ່ໆນີ້ ໃຫ້ເຫັນຢູ່ໃນຫາງຕານະ ເຮົາແນມຕາໄປຕົງຊື່ໆນີ້ ແຕ່ວ່າເຫັນເງົາຕະປຸ້ມຕະປຸ້ມຂ້າງໆຕານີ້ ເຫັນຂ້າງໆຕາ. ມື້ສອງມາອົງໜຶ່ງກໍເຫັນ ມື້ສາມມາເຮັດເປັນກິ່ນ ກິ່ນລອຍມາ ກິ່ນຜີ ກິ່ນຊາກສົບເນົ່ານະ ເໝັນ ເພີ່ມທະວີຂຶ້ນ ທະວີຂຶ້ນ ເໝັນບໍ່ໄປຈັກເທື່ອ. ໄອ້ຈົວສາມະເນນນີ້ ພະສົງນີ້ ໜັກທີ່ສຸດຄືເຫັນປາກົດກາຍເປັນຕາຢ້ານ ໜ້າວຸ້ມ ໜ້າວ້ຳ ໜ້າມືດ ໜ້າດຳ ເຮັດໃຫ້ເຫັນຊື່ໆເລີຍ. ຄິດເບິ່ງວ່າພະສົງຖືກຜີຫຼອກນະ ບາງອົງກໍຈົນຈ່ອຍຈົນເຫຼືອງ ຢ້ານຜີນະ ອົດບໍ່ລົນທົນບໍ່ໄດ້ ໄອ້ຈົວ. ກາງພັນສານີ້ ຫອບບາດຫອບກົດ ປົບປ່າ ຢູ່ບໍ່ໄດ້ ໄປເຂົ້າເຝົ້າຖາມພະພຸດທະເຈົ້າ ພວກຂ້ານ້ອຍຢູ່ບໍ່ໄດ້ ພວກຂ້ານ້ອຍນີ້ຢູ່ບໍ່ໄດ້ແລ້ວ ຜີຫຼອກຂ້ານ້ອຍ. ພະພຸດທະເຈົ້າຕອບວ່າແນວໃດ ໄອ້ຈົວ? ຖ້າແມ່ນຊຸມເຈົ້າຢູ່ບໍ່ໄດ້ ຢູ່ໃນປ່າພູເຂົາຄວາຍບໍ່ໄດ້ ຮະ? ສູດກະລະນີ ໄອ້ຈວນນີ້ຮູ້ເດ້. ນີ້ເພິ່ນວ່າພະເກັ່ງມົນ ຄົນເກັ່ງງານ ສົມພານເກັ່ງສູ້ ຄູເກັ່ງສອນ ເປັນທີ່ຕ້ອງການຂອງຄົນທັງຫຼາຍ. ພະພຸດທະເຈົ້າຕອບວ່າ ພິກຂຸ ຊຸມເຈົ້າໄປໂຕເປົ່າ ຊຸມເຈົ້າບໍ່ໄດ້ເອົາອາວຸດໄປ. ຊຸມຂ້ານ້ອຍກໍຄືຖືພ້າຖືສຽມຢູ່ພະອົງ ພໍໄດ້ສັບຫວາຍຢູ່. ບໍ່ແມ່ນ ອາວຸດຂອງຊຸມເຈົ້າມັນບໍ່ມີ. ຊຸມເຈົ້າບໍ່ຕ້ອງມາດອກ ໄປຈຳພັນສາໃຫ້ມັນສຸດພັນສາຊະໄປ. ເອົາອາວຸດ ຂ້ອຍຊິເອົາອາວຸດໃຫ້. ອາວຸດແນວໃດຂ້ານ້ອຍ? ພຸດທາວຸດ ອາວຸດຂອງພະພຸດທະເຈົ້າ. ພຸດທາວຸດແມ່ນຫຍັງ? ໄອ້ຈົວ ພຸດທາວຸດແມ່ນຫຍັງ? ພຸດທະແປວ່າພຸດທະເຈົ້າ, ອາວຸດແປວ່າອາວຸດຂອງພະພຸດທະເຈົ້າ. ອາວຸດຂອງພະພຸດທະເຈົ້າໃນການໄປຈະເລີນປະຕິບັດທຳກຳມະຖານໃນປ່າໃນດົງນີ້ ຕ້ອງໄປຈະເລີນກະລະນີເມດຕະສູດ. ໄອ້ຈົວ ເຮົາເຄີຍສູດກັນບໍ່? ກະລະນີນະມາສະກຸສະເລນະ ຍັນຕັງ ສັນຕັງ ປະທັງ. ນີ້ລະອາວຸດຂອງພະສຳມາສຳພຸດທະເຈົ້າ. ຖ້າບຸກຄົນໃດໃຜກໍຕາມ ສູດສາທະຍາຍບົດກະລະນີເມດຕາສູດນີ້ ບໍ່ວ່າຈະໄປຢູ່ປ່າຫຼືຢູ່ບ້ານ ເປດອະສຸລະກາຍ ພູມເຈົ້າທີ່ທີ່ແຂງແຂງ ເຂົາບໍ່ຕ້ອນຮັບນີ້ ເຂົາກໍຈະປ່ຽນຈາກມິດສາທິດຖິມາເປັນສຳມາທິດຖິ ເຮັດໃຫ້ເຮົານີ້ຢູ່ເຢັນເປັນສຸກ ສາມາດຢູ່ໄດ້ໃນສະຖານທີ່ໃດກໍຕາມ. ໄອ້ຈົວ ໃນນີ້ຄືຊິສູດໄດ້ເບິດເນາະ ກະລະນີ ໄດ້ບໍ່? ມີໃຜແດ່ເຄີຍໄປຍ່າງທຸດົງນຳຄູບາອາຈານ? ຢ້ານຜີບໍ່? ໃນວັດຖ້ຳປ່າເຮົານີ້ກໍເປັນຕາຢ້ານເດ້ເນາະ ຕົ້ນໄມ້ບັກຫຼາຍໆນີ້. ແມ່ນຢູ່ ເຮົາຢູ່ກັນຫຼາຍຄົນນີ້ບໍ່ເປັນຕາຢ້ານໃດ ແຕ່ຖ້າເລີກງານກຳມະຖານນີ້ ໃຫ້ຢູ່ເຮົາຜູ້ດຽວນີ້ ເຮົາບໍ່ກ້າປິດໄຟເດ້. ເຮັດຈັ່ງໃດເຮົາຊິມີຄວາມໝັ້ນໃຈ? ຕ້ອງໃຊ້ພຸດທາວຸດເດີ ໄອ້ຈົວ ພະຍາຍາມທ່ອງໃຫ້ມັນໄດ້ ຈະເລີນສູດເຊົ້າແລງ ເຊົ້າແລງ. ແມ່ນແຕ່ໄປຢູ່ໃນສະຖານທີ່ບໍ່ມີອາຫານ ເທວະດາເຂົາກໍດົນບັນດານໃຫ້ເຮົາມີອາຫານພໍໄດ້ກິນໄດ້ສັນເດ້ ຖ້າເຮົາຈະເລີນເມດຕາກະລະນີນີ້. ພະອາຈານຄັ້ງໜຶ່ງເຄີຍໄປທຸດົງ ຊິວ່າທຸດົງກໍແມ່ນເນາະ ໄປປ່າໄປພູ ເກີດຄວາມຢ້ານ. ເວົ້າໃກ້ໆ ໄປພູພະນັງນີ້ໄປ ຜູ້ໃດແດ່ເຄີຍໄປພູພະນັງ? ຫັ້ນແມ່ຂາວ ບ້ານດົງສະຫວາດ ເພິ່ນວ່າເຄີຍໄປ ນັ້ນເພິ່ນເຮັດມືນະ ຄືຜີກອງກອຍນີ້ນະ. ພູພະນັງນີ້ ພະອາຈານເຄີຍໄປຄັ້ງໜຶ່ງກັບພໍ່ທ່ານໃຫຍ່ອຸດອນ ບວດໃໝ່ໆເນາະ ຢ້ານຜີເດ້. ໄປນຳກັນເທິງພະອາຈານແດ່ ແລ້ວກະໄອ້ຈົວແດ່ ແລ້ວກະແມ່ຂາວ ອອກຕົນຍາດໂຍມແດ່ ໄປນຳກັນ. ຄວາມຮູ້ສຶກນະ ໄຫວ້ພະບໍ່ທັນແລ້ວໃດ ໄຫວ້ພະນະບໍ່ທັນແລ້ວ ໄອ້ຈົວຢູ່ທາງຫຼັງ ຈົວຜູ້ເຂົາບວດຕາມຫຼັງ ເຂົາອັນຂະຫຍັບຂະຫຍັບເຂົ້າມານະ ຢູ່ໃນຫ້ອງນ້ຳຄືຈັ່ງໄດ້ຍິນສຽງເດ້ ຄືຈັ່ງກ້ອຍ ກ້ອຍ ກ້ອຍ ກ້ອຍນະ ຮ້ອງເຢັນເຂົ້າ ເຢັນເຂົ້າເດ້ ໄອ້ຈົວ ກ້ອຍ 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 ຫາ ຄືຈັ່ງອັນເຂົາຫວງທີ່ຫວງຫຍັງຫັ້ນນະ ແຕ່ເຮົາບໍ່ຮູ້ວ່າມັນສຽງອີ່ຫຍັງຫັ້ນນະ ເຮົາຄົນໄທສະຫວັນເດ້ ບໍ່ຮູ້ວ່າ ແຕ່ແມ່ນນົກກໍແມ່ນນົກຊະນິດໃດຊະນິດໜຶ່ງຫັ້ນແຫຼະ ຮ້ອງໄຫວ້ພະແລ້ວກໍຍັງຮ້ອງຢູ່ນະ ແຕ່ໄອ້ຈົວທີ່ໄປນຳນະ ເຂົາອັນຂວັນເສຍເບິດແລ້ວນະ ເຂົາຕີງເບິດແລ້ວນະ ຂະຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້ານະ. ອາຈານໃຫຍ່ອຸດອນ ມະຫາອຸດອນ ໄຫວ້ພະແລ້ວເພິ່ນກໍເທດສະໜາທຳ ແລ້ວກໍແຍກຍ້າຍກັນໄປພາວະນາ ກົດໃຜກົດມັນ. ພະອາຈານໂຊກດີແດ່ ໄດ້ຢູ່ໃກ້ພໍ່ທ່ານອຸດອນ ໂຊກດີອຸ່ນໃຈແດ່ຫັ້ນນະ. ນອນໃກ້ຊິແຈ້ງ ໄອ້ຈົວ ກໍສູດມົນນີ້ແຫຼະ ພະອາຈານກໍກັບໄປແລ້ວກໍສູດກະລະນີຄືເກົ່າເດີ ໃນເຕັນໃນຫຍັງກໍສູດ ໃກ້ຊິແຈ້ງບາດນີ້ ອັນສຽງອັນຫາ ໃກ້ເຂົ້າ ໃກ້ເຂົ້າຫັ້ນນະ. ພະອາຈານໃຫຍ່ເພິ່ນຢູ່ໃກ້ກອງໄຟແດ່ ເຈົ້າຂອງກໍຖອຍມາແດ່ ໃກ້ປ່າເລິກແນວນີ້ ກ້ອຍ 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 ໃກ້ເຂົ້າມາໃກ້ນະ. ໂອ້ ຂົນຫົວລຸກຊາບໆນະ ນອນກໍບໍ່ແຊບເດ້ ໝາກຫີນ ລານໝາກຫີນກໍເຢັນນະ ນອນບໍ່ຫຼັບຢູ່ແລ້ວນະ. ໂອ້ຍ ພໍຈະເປີດເຕັນອອກຫັ້ນນະ ກ້ອຍ ກ້ອຍ ຮ້ອງເຢັນໆນະ ຊິແມ່ນຜີກອງກອຍບໍ່ ໄອ້ຈົວ ຊິແມ່ນບໍ່? ຜີກອງກອຍຮ້ອງຈັ່ງຊີ້ບໍ່? ນີ້ແຫຼະພູພະນັງນັ້ນແຫຼະ ໄປພູພະນັງສາມສີ່ຄືນນີ້ແຫຼະ ປະສົບການໄປນຳພໍ່ແມ່ຄູບາອາຈານນີ້ ອຶດນ້ຳໄປຊ່ວງນີ້ແຫຼະ ຄຸນແມ່ ໄອ້ຈົວ ກິນນ້ຳບວກຄວາຍຄັ້ງທຳອິດກໍຢູ່ພູພະນັງນີ້ແຫຼະ. ຕອນໄປມີນ້ຳຢູ່ ແຕ່ຕອນກັບບໍ່ມີນ້ຳ ສັນເຂົ້າຕົ້ມມາມ່າ ຫານ້ຳໃສກໍບໍ່ມີນະ ຈົນບໍ່ຢາກເວົ້ານຳໝູ່ຊັ້ນແຫຼະ ໃຜກໍໄດ້ ມັນຢ້ານນ້ຳລາຍເບິດຫັ້ນນະ ຢ້ານມັນເບິດສຽງຫະ ຈົນບໍ່ເວົ້ານຳກັນພຸ້ນແຫຼະ. ສັງເກດໝູ່ ເອີຍ ເຊື່ອງນ້ຳໄວ້ບໍ່ນະ ຂໍກັນກໍບໍ່ໃຫ້ນະ ໃຜກໍວ່າເບິດແຫຼະນ້ຳ ມາຍ່າງອີຫຼາກອີເຫຼືອສຸດແຫຼະ ສຸດເມືອກສຸດອັນນັ້ນແຫຼະ. ເວົ້າຂໍອະນຸຍາດ ຄັນມັນນັ້ນໄປອີກຈັກໜ່ອຍ ຊິກິນນ້ຳຍ່ຽວເຈົ້າຂອງ ຕຽມກະຕຸກໄວ້ແລ້ວລະ ຊິກັ້ນໃຈກິນຄັກໆ ມັນແຫ້ງເບິດແລ້ວຄໍນີ້. ໄປເລີຍພໍ້ນ້ຳບວກຄວາຍ ເຈົ້າເອີຍ ຄວາຍກຳລັງແມບຢູ່ ຫົກເຈັດໂຕ ໂອ້ຍ ກອງ ເອົານ້ຳມາກອງອະ ກອງແລ້ວມັນກໍຍັງບໍ່ຫາຍເໝັນນະນະ. ອ້າວ ຕົ້ມບາດນີ້ ຕົ້ມກໍຍັງບໍ່ຫາຍເໝັນນີ້ ຂົມຄືຂີ້ເພຍນີ້. ມາວັດເບິ່ງວ່າ ຖ້າແມ່ນເຮົາຍ່ຽວໃສ່ຂວດກັບນ້ຳບວກຄວາຍນີ້ ອັນໃດມັນຊິພໍກິນໄດ້ຫັ້ນນະ. ຈັ່ງໃດກໍບໍ່ສູ້ນ້ຳບວກຄວາຍ ມັນຮ້ອນແດ່ຫັ້ນນະ. ຕັດສິນໃຈດຶກນ້ຳບວກຄວາຍເຂົ້າໄປ ໂອ້ຍ ຍ່າງກິນນ້ຳບວກຄວາຍພໍມີແຮງຈັກໜ່ອຍ ຍ່າງໄປບໍ່ພໍ 10 ນາທີ ໄປພໍ້ບວກນ້ຳບາດ ໃສຈິງລິງຢູ່ ໂອ້ຍ ຕາຍເລີຍ ໂອ້ຍ ວາດສະໜາເນາະ ໄດ້ກິນນ້ຳບວກຄວາຍ. ນີ້ກໍໄປຈະເລີນສະມະທຳໃນປ່າ ອ້າຍຈວຍ ເຖິງແມ່ນມັນຊິຕົກທຸກຕົກຍາກ ເທວະດາເຂົາກໍຊ່ອຍເຮົາເດ້ ບໍ່ໃຫ້ອົດ ບໍ່ໃຫ້ເຖິງຂັ້ນກັບວ່າມີໄພໜັກກໍຊິເປັນເບົາ. ມີຄັ້ງໜຶ່ງອີກ